ດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ແຊນແນວຂອງກາອີກແລ້ວເນາະ. ແລະ ມື້ນີ້ເນາະ ກາກຳລັງຈະເດີນທາງໄປທີ່ປະເທດຝຣັ່ງ. ຕອນນີ້ເນາະ ກາຕຽມເຄື່ອງອີ່ຫຍັງຕ່າງໆແລ້ວ, ຈັກໜ້ອຍເຮົາກະຈະເດີນທາງໄປທີ່ສະໜາມບິນເນາະ ແລ້ວກະຕຽມພ້ອມໄປບອກໂດ ປະເທດຝຣັ່ງນັ້ນເອງ. ເຊິ່ງໃນການໄປຄັ້ງນີ້ເນາະ ກະຄືຈະເປັນທຶນຂອງສະຖານທູດຝຣັ່ງປະຈຳລາວເນາະ. ກະຖືວ່າຄອງຖ້າມາຫຼາຍເດືອນແລ້ວເນາະ, ມື້ນີ້ກະຈະເປັນມື້ເດີນທາງແລ້ວ. ເຊິ່ງເຮົາຈະເດີນທາງແຕ່ປະເທດລາວຫາຮາໂນ້ຍ, ຈາກນັ້ນກະຮາໂນ້ຍໄປຫາປາຣີ, ຈາກນັ້ນກະປາຣີໄປຫາບອກໂດເນາະ. ເຊິ່ງກະຈະມີໂອກາດໄປຢຽບປາຣີກ່ອນໜ້ອຍໜຶ່ງ ແລ້ວກະໄປບອກໂດເນາະ. ເຊິ່ງຈະເປັນແນວໃດນັ້ນ ມາເບິ່ງພ້ອມກັນເລີຍ. ມື້ນີ້ຍົນອອກປະມານ 19 ໂມງ 55 ຫຼືວ່າ 8 ໂມງຍ່າງ 5 ນາທີນັ້ນເອງ. ເຊິ່ງຕອນນີ້ກະເປັນເວລາປະມານ 4 ໂມງປາຍເນາະ. ດຽວຈັກໜ້ອຍເຮົາຈະອອກບ້ານໄປເດີ່ນບິນເນາະ. ເຊິ່ງກາກະຈະຕ້ອງໄປຢູ່ກັບ famille d'accueil ຫຼືວ່າເປັນ host family ນັ້ນເອງເນາະ. ໄປຮຽນຢູ່ຫັ້ນປະມານ 3 ອາທິດເນາະ ແລ້ວກະຈະມີໄປຫຼິ້ນອີ່ຫຍັງໜ້ອຍໜຶ່ງ ກະບໍ່ໜ້ອຍດອກເນາະ. ເບິ່ງຕາມຕາລາງນີ້ກະຮຽນເນາະ ມື້ໜຶ່ງແຕ່ 9 ໂມງຮອດ 1 ໂມງ ກະເປັນ 10 11 12 1 ມື້ໜຶ່ງ 4 ຊົ່ວໂມງນັ້ນເອງເນາະ. ກະຫຼາຍຢູ່ໃດ໋ ແຕ່ວ່າມື້ໜຶ່ງມີ 24 ຊົ່ວໂມງເອງ. ມື້ໜຶ່ງມີ 24 ຊົ່ວໂມງ ແຕ່ວ່າຮຽນ 4 ຊົ່ວໂມງ ມັນກະບໍ່ໄດ້ຫຼາຍຂະໜາດນັ້ນຕິເບາະ. ຕອນນີ້ກະອຳລານອກຫ້ອງເນາະ. ເຈີກັນອີກ 3 ອາທິດ. ເນາະ ກາກະຈະເອົາໄປຢູ່ສອງກະເປົາ, ໂຕນັ້ນກະເປັນກະເປົາໃຫຍ່ເນາະ ແລະ ອັນນີ້ກະເປັນ carry on ທີ່ຈະເອົາຂຶ້ນໄປນຳ. ແລ້ວກະມີກະເປົາມາເວວນຳ ເປັນສາມບໍ່ວະ? ຕອນນີ້ເນາະ ກະຢູ່ບ່ອນທາງໜ້າເຊັກອິນ ແຕ່ວ່າແມ່ຢາກໃຫ້ພວກລູກນັ່ງນຳກັນເດ້. ຕອນນີ້ເຮົາກະມາຢູ່ທີ່ບ່ອນນີ້. ອັນນີ້ຈະເປັນບ່ອນທີ່ປະມານວ່າ ເຂົາເຈົ້າຈະມາຖ່າຍຮູບກັນເວລາທີ່ຈະເດີນທາງອີ່ຫຍັງປະມານນີ້. ແລ້ວມັນກະຈະຢູ່ໃກ້ກັບບ່ອນເຊັກອິນ ເຊິ່ງບ່ອນເຊັກອິນຢູ່ບ່ອນນີ້ເນາະ ຄືຈະເປັນບ່ອນຖ່າຍຮູບ. ອັນນີ້ກະຈະເປັນທີມງານຂອງເຮົາທີ່ມາສົ່ງເນາະ ມີເປີ້ນ ອະໄພ ໄອ້ໝ່ຳ ດອນເນາະ ມີຕ່າງໆ ອາລາ ອີຊານີ ແມ່ຕູ້ ແມ່ຕູ້ເນາະ ແມ່ຕູ້ຢູ່ນີ້ ເມກາໄປ ເກັບພາບງາມໆມາໃຫ້ແມ່ຕູ້ເບິ່ງແດ່ເດີ. ໂອເຄ ເອົາວິດີໂອນຳ. ເຖິງແມ່ນແມ່ຕູ້ບໍ່ໄດ້ໄປ ແມ່ຕູ້ກະເອົາຮູບໄປນຳເດ້. ໂດຍ ດອນ ດອນ say something, say something. ກົດໄລ. ຍັງບໍ່ຮອດເທື່ອ ຍັງບໍ່ຮອດເທື່ອ. ສະກາຍ ສະກາຍ say hello. Hi. Hi. ໂອ້. ຕອນນີ້ເຮົາກະເຂົ້າມາໃນແລ້ວກັບໄມ. ຕອນນີ້ກະຖ້າຈິມมี่ເນາະ. ແລ້ວເຮົາກະເຂົ້າມາຢູ່ໃນ ເຂົາເຈົ້າເອີ້ນວ່າຫຍັງ ລືມແລ້ວຫັ້ນແຫຼະ ອັນນີ້ແຫຼະເນາະ. ອີກປະມານຊົ່ວໂມງໜຶ່ງເນາະ ເຮົາກະຈະເຂົ້າໄປໃນນີ້. A few moments later. ຮອດຫວຽດແລ້ວເດ້ທຸກຄົນ. Cục trưởng Võ Văn Vinh, tiếp viên trưởng Trần An Hà và phi hành đoàn Đinh Xuân Thành, cảm ơn quý khách đã bay cùng hãng hàng không quốc gia Việt Nam, thành viên Liên ຕອນນີ້ເນາະ ກະກຳລັງແອອັດຢູ່ໃນຍົນ. ຜູ້ຕ່າງໝູ່. ຕອນນີ້ກະອອກມາຈາກການກວດແລ້ວເນາະ, ສຳເລັດໄປດ້ວຍດີ. ແຕ່ເນາະ ຕອນນີ້ເຮົາກະເຂົ້າໄປ duty free ຂອງຮ່າໂນ້ຍ. ຊິນຈາວ ສະບາຍດີ, ຍິນດີຕ້ອນຮັບເຂົ້າສູ່ ທຸກຄົນ, ຄືຕອນນີ້ຖ້າອີກປະມານຊົ່ວໂມງໜຶ່ງເນາະ ຈະໄດ້ເດີນທາງຕໍ່. ນີ້ຢາກນອນເວີ, ຕອນນີ້ປະມານ 11 ໂມງຍັງ 5 ນາທີ. ເຮົາຈະເດີນທາງປະມານເກືອບທ່ຽງຄືນເລີຍ. ຕອນນີ້ແບບໂຄດເຈັບຫົວ ແລ້ວກະເຈັບຄໍ ແລ້ວກະເຈັບໄປເບິດເລີຍ, ກະເລີຍກິນຢາໃສ່ຈັກໜ້ອຍຄືຊິຫຼັບ. ແຕ່ກ່ອນຈະຫຼັບເນາະ ເຮົາມາເບິ່ງໜ້າຂອງຜູ້ເຂົ້າຮ່ວມຂະບວນການກ່ອນວ່າເປັນແນວໃດເນາະ. ຈາກຄົນທີ່ເຄີຍຢ້ານກ້ອງກະເຊົາຢ້ານແລ້ວຕອນນີ້ນະ. ຄືທຸກຄົນ ຕອນນີ້ນະ ແບບ Wi-Fi ເຂົ້າບໍ່ໄດ້ເລີຍຈ້າ. ແລ້ວຄືຕັ້ງ IR ແລ້ວກະບໍ່ສາມາດໃຊ້ເນັດໄດ້. ຄືອີ່ຫຍັງ? So sad. ມື້ແລກຕອນປະມານ 9 ໂມງກາງຄືນ. A few moments later. ເຫຼືອເວລາພຽງແຕ່ 30 ປາຍນາທີເນາະ ເຮົາກໍຈະຮອດປາຣີແລ້ວ ເຢ. ແຕ່ຕອນນີ້ເວລາຢູ່ປາຣີເນາະ ກໍຄື 6 ໂມງ 31 ນາທີເນາະ ແລ້ວເວລາຢູ່ຮ່າໂນ້ຍກໍຄື 11 ໂມງ 31 ນາທີ ກໍຄືປາຣີຈະຊ້າກວ່າຮ່າໂນ້ຍເນາະ ປະມານ 5 ຊົ່ວໂມງນັ້ນເອງ. ທຸກຄົນ ຕອນນີ້ກໍມາຮອດປາຣີ ປະເທດຝຣັ່ງແລ້ວ. ປາຣີ ຊາເຕີເນາະ ແລ້ວເຮົາກໍມີອາຈານນຳພາ. ດຽວເຮົາຈະຕໍ່ຍົນໄປບອກໂດອີກເນາະ ປະມານ 12 ໂມງພຸ້ນແຫຼະ ແລະ ຕອນນີ້ກໍຫາກະ 8 ໂມງເນາະ ກໍເລີຍຍ່າງເລາະຫຼິ້ນແຖວນີ້ຖ້າໄປກ່ອນ. ເປັນອາຫານຫຍັງ? ອາຫານເຊົ້າຫວາ? ອາຫານເກືອບທ່ຽງ ຈະມີເປັນເຂົ້າຈີ່ເນາະ ແລ້ວກະມີໄສ້ທະເລ ແຊບ. A few moments later. ຍົນຖ້ຽວສຸດທ້າຍຂອງມື້ນີ້ເນາະ ກໍຄືໄປບອກໂດ ໄປກັບ Air France. En cas d'évacuation, des panneaux lumineux vous permettent de localiser les issues de secours. Repérez le panneau le plus proche de votre siège, il peut se trouver derrière vous. Les issues de secours sont situées de chaque côté de la cabine, à l'avant, au centre, à l'arrière. Pour évacuer l'avion, suivez le marquage lumineux et Madame, Monsieur, bienvenue à Bordeaux. ຮອດບອກໂດແລ້ວທຸກຄົນ. ແລະຕອນນີ້ເນາະ ກ້າກະຢູ່ທີ່ຫ້ອງນອນຂອງກ້າ ຊຶ່ງນີ້ແຫຼະເນາະ ຕາມທີ່ເຫັນ ກໍຖືວ່າຄອບຄົວໃຈດີເນາະ ໃຈດີເວີ ຄືທຸກຢ່າງດີເວີ ແລ້ວຄືວິວກໍແບບດີເວີທຸກຄົນ ໃຫ້ເບິ່ງ ຄືຈະເປັນຕຶກເນາະ ແລະນີ້ເນາະ ກໍຄືຈະເປັນເອກະສານທີ່ໄດ້ມາເນາະ ເພາະວ່າເຮົາຈະໄປຮຽນຢູ່ນີ້ມື້ອື່ນເນາະ ນີ້ກໍຈະເປັນສິ່ງຕ່າງໆເນາະ ກໍຈະມີມິນິບລອງເນາະ ຈະເປັນແຜນທີ່ນ້ອຍໆ ແລ້ວກໍມີອີກອັນໜຶ່ງແລ້ວ ແຜນທີ່ອີກແລ້ວເນາະ ແລ້ວກໍມີປຶ້ມບອກຫ້ອງຕ່າງໆ. ອີ່ຫຍັງຄືການທີ່ 7 ໂມງເຄິ່ງແລ້ວ ແບບທ້ອງຟ້າຍັງສະຫວ່າງແຈ້ງແບບ ໂອ້ໂຫ.